ກິນຄໍລາເຈນມາເປັນປີ ແຕ່ຜິວກໍຍັງແຫ້ວ, ຂໍ້ຕໍ່ກໍຍັງເຈັບແກກໆ, ເຈົ້າກຳລັງເຮັດຜິດພາດຄັ້ງໃຫຍ່. ເຮົາເຊື່ອວ່າພຽງແຕ່ກິນຄໍລາເຈນທີ່ມີໂມເລກຸນນ້ອຍໆກໍພຽງພໍແລ້ວ. ແຕ່ເຈົ້າຮູ້ບໍ່ ການທີ່ຮ່າງກາຍນຳໃຊ້ຄໍລາເຈນນັ້ນ ມັນມີຂັ້ນຕອນສຳຄັນທີ່ຖືກເບິ່ງຂ້າມ. ຄວາມຈິງຄື ການທີ່ຄໍລາເຈນຈະຖືກນຳໄປສ້າງເປັນເນື້ອເຍື່ອໃໝ່ທີ່ຜິວ ແລະ ຂໍ້ຕໍ່ໄດ້ ມັນຕ້ອງໃຊ້ກາວວິເສດມາເປັນຕົວເຊື່ອມ. ວິຕາມິນຊີຄືໂຄແຟັກເຕີ ປຽບຄືຊ່າງເຊື່ອມທີ່ສຳຄັນທີ່ສຸດ. ມັນເຮັດໜ້າທີ່ກະຕຸ້ນເອນຊາຍທີ່ໃຊ້ໃນການເຊື່ອມເສັ້ນໃຍຄໍລາເຈນທີ່ເຈົ້າກິນເຂົ້າໄປໃຫ້ກາຍເປັນໂຄງສ້າງຜິວທີ່ແຂງແຮງ ແລະ ຍືດຫຍຸ່ນ. ຖ້າເຈົ້າກິນຄໍລາເຈນຢ່າງດຽວ ກໍຄືມີວັດສະດຸກໍ່ສ້າງເຕັມໄປໝົດ ແຕ່ບໍ່ມີຊ່າງເຊື່ອມຄອຍປະກອບ. ໂຄງສ້າງຜິວ ແລະ ຂໍ້ຕໍ່ກໍບໍ່ແຂງແຮງ, ສຸດທ້າຍທີ່ກິນໄປກໍຖືກຂັບຖິ້ມ. ການລົງທຶນທີ່ສະຫຼາດຄືຕ້ອງໝັ້ນໃຈວ່າຄໍລາເຈນທີ່ເລືອກມານັ້ນໄດ້ຮັບການສະໜັບສະໜູນຈາກວິຕາມິນຊີທີ່ພຽງພໍ ເພື່ອໃຫ້ເກີດການດູດຊຶມ ແລະ ນຳໄປໃຊ້ໃນການສ້າງໂຄງສ້າງໃໝ່ໄດ້ຢ່າງມີປະສິດທິພາບ. ສະຫຼຸບຄື ຄໍລາເຈນກໍສຳຄັນ, ແຕ່ວິຕາມິນຊີສຳຄັນກວ່າ ໃນຖານະຜູ້ກຳນົດວ່າ ສິ່ງທີ່ກິນເຂົ້າໄປຈະດູດຊຶມ ແລະ ສ້າງຜົນລັບໄດ້ແທ້ຫຼືບໍ່. ກິນຄໍລາເຈນພຽວໆບໍ່ພໍ, ຕ້ອງມີວິຕາມິນຊີມາຊ່ວຍ ຈຶ່ງຈະໄດ້ຜົນລັບທີ່ແທ້ຈິງ.